ໂອ້ຍ ແຕກໝົດ. ຂ້ອຍເຊື່ອວ່າຫຼາຍຄົນກໍເຄີຍເປັນແບບນີ້ ມີໝາກພ້າວຢູ່ເຮືອນ ແຕ່ວ່າເອົາລົງມາກິນບໍ່ໄດ້ເນາະ ຄັນບໍ່ຫາຄົນອື່ນມາຂຶ້ນ ເພາະວ່າຕົວເອງກໍຂຶ້ນບໍ່ໄດ້. ມື້ນີ້ເຂົາເຈົ້າມາຂຶ້ນໝາກພ້າວໃຫ້ ກໍເລີຍວ່າອອກມາສວນຊ່ວຍແດ່ທຸກຄົນ. ໝາກພ້າວກໍບັກສູງໆໜຶ່ງ ເຮົາກໍຂຶ້ນບໍ່ໄດ້ ນັ່ງຖ້າຢູ່ລຸ່ມແບບນີ້ໂລດແຫຼະ ແບບວ່ານັ່ງຖ້າກິນຢ່າງດຽວເລີຍເນາະ. ພໍແຕ່ຢ່ອນລົງມາແຊງທຳອິດກໍເຊືອກຂາດທຸກຄົນ. ໂອ້ຍ ແຕກໝົດ. ໝາກພ້າວບັກຫຼາຍໆ ແຕກສະຖີບເລີຍ ເຫຼືອແຕ່ສອງໜ່ວຍ. ແຊງໂຕນີ້ໝາກພ້າວ 12 ໜ່ວຍ ພໍດີແຕກໄປ 10 ໜ່ວຍ. ແຕ່ວ່າຄວາມຜິດພາດມັນກໍເກີດຈາກເຮົາເອງເນາະ ທີ່ບໍ່ຮອບຄອບ ເອົາສາຍໄຟມາຢ່ອນແທນເຊືອກ ເພາະວ່າຊຸດກ່ອນເຮົາກໍເອົາສາຍໄຟຢ່ອນຄືກັນ ບໍ່ເຫັນຂາດບໍ່ເຫັນຫຍັງ ກໍເລີຍເອົາມາຢ່ອນອີກເທື່ອທີສອງເນາະ. ຫຼັງຈາກທີ່ສາຍໄຟຂາດ ເຮົາກໍເລີຍຊິເອົາເຊືອກມາຢ່ອນແທນເນາະ. ທີ່ຈິງແລ້ວເຊືອກນີ້ເຮົາກໍມີ ແຕ່ວ່າເຮົາຄິດບໍ່ພໍ້ເນາະ ກໍເລີຍວ່າເອົາສາຍໄຟ ເພາະວ່າເຮົາເຄີຍຢ່ອນແລ້ວເທື່ອໜຶ່ງມັນບໍ່ຂາດຫັ້ນນະທຸກຄົນ. ແລ້ວມາຢ່ອນເທື່ອນີ້ນີ້ບໍ່ເຫຼືອ ໝາກພ້າວແຕກສະເລີຍ. ໝາກພ້າວ 10 ປາຍໜ່ວຍ ເຫຼືອແຕ່ສອງໜ່ວຍ ບໍ່ແຕກ ກາຍນັ້ນແຕກໝົດ 10 ໜ່ວຍ. ຫຼັງຈາກທີ່ເຮົາໄດ້ປ່ຽນເຊືອກມາຢ່ອນແທນເນາະ ແຊງທີສອງກໍລົງມາປອດໄພເລີຍ ບໍ່ຕົກບໍ່ແຕກ ໜ່ວຍກໍຊິໃຫຍ່ໆ ແຊງງາມໆແບບນີ້ເລີຍທຸກຄົນ. ແຊງທຳອິດ 12 ໜ່ວຍ ແຕກໝົດ 10 ໜ່ວຍ ເຫຼືອແຕ່ສອງ. ສ່ວນວ່າໂຕມັນຕົກແຕກນີ້ກໍແບບນີ້ເລີຍ ສະຖີບເລີຍ ກຳລັງເປັນຊີ້ນ ຊີ້ນກຳລັງອ່ອນໆ ເນື້ອກຳລັງເປັນວຸ້ນດີ. ຮັບງານຈອບເນາະ ຂຶ້ນໝາກພ້າວ ຮັບຈອບ. ເນື້ອທາງໃນມັນກຳລັງເປັນວຸ້ນແບບນີ້ເລີຍທຸກຄົນ. ພໍດີບ່ວງຕັກຂຶ້ນມາແລ້ວກໍລອງຊີມເບິ່ງກ່ອນຈັກຄຳຈັກໃດ. ຫຼັງຈາກຊີມໄປຄຳແລກເນາະ ຄຳທີສອງ ທີສາມຕໍ່ມາ ຊີມໄປຊີມມາ ຊີມຈົນອີ່ມເນາະທຸກຄົນ.